ງົມຂຶ້ນມາເບິ່ງໂດຍ ໜ່ວຍເຍີະຢູ່. ເບິ່ງ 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 ຈັກໜ້ອຍບໍ່ໃຫຍ່ ມາງົມ ນີ້ໆ ເຈາະເລືອກເບິ່ງ. ພໍໄດ້ ພໍໄດ້ ພໍ ໄດ້ ພໍໄດ້ ມັນບໍ່ດຳ ໄດ້ຢູ່. ບໍ່ດຳບໍ່? ບໍ່ ບໍ່ ຄັກ ແບບນີ້ແຫຼະ. ງົມເລີຍສະຫາຍ. ມາງົມຫອຍກັບສ່ຽວເດີພວກເຈົ້າເອີຍ. ນີ້ ສ່ຽວຮັກສ່ຽວແພງກັນ ແຕ່ເຂົາຍັງໜຸ່ມ. ນີ້ແຫຼະ. ນີ້ ນີ້ ນີ້ທີ່ໜອງເລີຍນີ້. ຫາກິນແຕ່ທຸກແຕ່ຍາກ. ນະ ບໍລິສຸດສັດຊື່. ບໍລິສຸດສັດຊື່ ບໍ່ໄດ້ໂກງໃຜ. ບໍ່ໄດ້ໂກງໃຜ. ແມ່ນ ແມ່ນ ຖືກຕ້ອງ. ເບິ່ງເອົາລະພວກເຈົ້າ. ຄວາມທຸກຄວາມຍາກເຮັດໄດ້ແລ້ວ ເນາະ ຫາກິນປູກິນຫອຍໄປນີ້. ເຮັດແນວໃດ? ຖືກຕ້ອງນະເຮີ້ຍ. ໂອເຄ ໂອເຄ. ບໍ່ໄດ້ລັກບໍ່ໄດ້ເລັມໃຜ. ເທົ່ານັ້ນແຫຼະ ເທົ່ານັ້ນແຫຼະ. ຂຶ້ນໄປຮອດເຮືອນໂຕກໍຖ່າຍເອົາຄລິບໜຶ່ງ ເມືອຮອດເຮືອນເຮົາກໍຖ່າຍເອົາຄລິບໜຶ່ງ ແລ້ວກໍຕັດຕໍ່ເຂົາ ແລ້ວກໍແລ້ວຈົບ. ໂອ້ ມີຕັດຕໍ່. ໂອ້ຍ ເຮົາຕັດຕໍ່ເອງເຮົາໄດ້. ໄດ້ຄລິບສອງ ໄປງົມຫອຍກັບສ່ຽວ ຈັ່ງວ່າພວກເຈົ້ານະ ມັນໄດ້ຫຼາຍກວ່າເຮົາຫັ້ນນະ. ຄືມັນງົມຊອຍ ມັນຍັງໄດ້ 6 ໂລປາຍ 6 ໂລ 4 ຂີດພຸ້ນ. ຂ້ອຍໄດ້ແຕ່ 4 ໂລ 4 ໂລເຄິ່ງຂ້ອຍນະນະ. ພໍດີ 10 ໂລກັບ 9 ເຄິ່ງເນາະ 9 ຂີດເນາະພວກເຈົ້າ. ເອົານະ ງາມເລີຍເດ້ ຫອຍເລີຍ ຄັກໆ ເບິ່ງເດີ. ໄປໂລ ໄປຕະຫຼາດມື້ອື່ນນີ້ລະ ຫໍ່ສົມຢູ່ດຽວນີ້ນະເນາະ. ມາແຕ່ງົມຫອຍແລ້ວຈຶ່ງຫໍ່ສົມຕໍ່. ແນວນະ ຕິດຕາມທາງຄລິບເດີພວກເຈົ້າ. ໂພດກະໂພເດີຂ້ອຍນະ. ເອົານ້ຳຝົນໄດ້ເສ ມັນເອົານ້ຳປະປາເສ ມີໄດ້ເດີພວກເຈົ້າ ມັນຕາຍ. ແນວນັ້ນລະເດີເຈົ້າ. ລ້າງມາເດ້ ເອົານ້ຳຝົນໄປລ້າງ ນ້ຳປະປາໄມ່ໄດ້ເອົາລ້າງໄດ້ ມັນນ້ຳຄາເຊື້ອເດ້. ນີ້ ໃຫ້ມັນງາມ ແລ້ວລະຊິ ເອີ ຫັ້ນນະ ງາມຢູ່ເດ້ ຫອຍຄັກຫັ້ນນະ ເບິ່ງກ່ອນ ໄດ້ເລິງຂະໜາດ 10 ປາຍໂລ. ຂາຍກັບສົມມື້ອື່ນນີ້ລະ. ຟູກໍຫຼາຍເນາະ ເກັບຖິ້ມເລີຍ ມັນຕາຍເດ້ ຕົວນີ້ມັນ ເຮົາງົມນຳເດ້ ເຮົາບໍ່ຮູ້. ນີ້ ຕາຍແລ້ວນີ້. ໂອເຄເດີເຈົ້າເດີ ຕຽມເຈີກັນຢູ່ທີ່ຕະຫຼາດໃຫຍ່ນະ ວັນພຸ່ງນີ້. ຈຸບໆ.